ສະບາຍດີທຸກທ່ານ, ມື້ນີ້ຂ້າພະເຈົ້າຈະມາສົນທະນາກ່ຽວກັບທາດປະສົມອານໂກນ ແລະ ການອ່ານຊື່ຂອງມັນ. ຄັນເວົ້າເລື່ອງອານໂກນນີ້ກໍໝາຍເຖິງເຫຼົ້າ, ເຫຼົ້ານີ້ມີສອງປະເພດເນາະ, ໂມໂນອານໂກນ ແລະ ໂພລີອານໂກນ. ແຕ່ໃນນີ້ຂ້າພະເຈົ້າຢາກສະເໜີກ່ຽວກັບການອ່ານຊື່ທາດປະສົມໂມໂນອານໂກນນີ້, ແຕ່ວ່າກ່ອນທີ່ໄປອ່ານຊື່ ຂ້າພະເຈົ້າຢາກແນະນຳວ່າສູດລວມຂອງມັນເປັນແນວໃດ, ກໍຄື CnH2n+1OH ຫຼື ROH ເຊິ່ງຄ່າຂອງ n ຈະເລີ່ມໄດ້ຂຶ້ນໄປ. ແຕ່ຈຸດສັງເກດຢູ່ນີ້ ເປັນຫຍັງເຮົາຈຶ່ງຮູ້ວ່າອັນນີ້ມັນຈຸເຫຼົ້າ? ໃຫ້ສັງເກດເບິ່ງ OH ນີ້ ບ່ອນສີເຫຼືອງຂ້າພະເຈົ້າໝາຍນີ້ເນາະ. ມາເບິ່ງຕົວຢ່າງນຳກັນ, ຖ້າ n ເທົ່າ 1 ເດ CH3OH ອ່ານວ່າເມຕາໂນນ, ຖ້າ n ເທົ່າ 2 C2H5OH ອ່ານວ່າເອຕາໂນນ, ຖ້າ n ເທົ່າ 3 ອ່ານວ່າໂປປາໂນນ, ຖ້າ n ເທົ່າ 4 ອ່ານວ່າບູຕາໂນນເນາະ. ກໍໝາຍຄວາມວ່າເຮົາອ່ານໄປຕາມອະນຸກົມຂອງອານການ ຕ່າງແຕ່ລົງທ້າຍດ້ວຍໂນນ ແລະ ເຮົາອ່ານໄປຕາມສາຍກາບອນວ່າກາບອນຈັກໂຕ ກໍໄປຕາມອານການຫັ້ນເລີຍ, ພຽງແຕ່ລົງໄປໂນນ ຍ້ອນວ່າມີ OH ມາຈັບ ຖືວ່າເປັນຈຸຂອງເຫຼົ້າເນາະ. ສະນັ້ນເຮົາລົງລາຍລະອຽດເບິ່ງການອ່ານຊື່ຂອງທາດປະສົມອານໂກນນີ້ເນາະ. ການອ່ານຊື່ເຮົາຈະເລີ່ມແຕ່ການອ່ານຊື່ອານໂກນທີ່ເປັນສາຍຍາວ. ສາຍຍາວກໍຄືເຮົາອ່ານບາງຢ່າງແຫຼະ, ແຕ່ວ່າ C2H5 ເຮົາຂະຫຍາຍອອກມາເປັນຈັ່ງຊີ້ກໍໄດ້. CH3CH2OH ອ່ານວ່າເອຕາໂນນ, CH3C3H7OH ຫຼືວ່າເຮົາຊິຂະຫຍາຍຊິອ່ານວ່າໂປປາໂນນ. ອັນນີ້ໃນກໍລະນີທີ່ບໍ່ມີກິ່ງ ຫຼືບໍ່ມີຈຸມາຈັບເນາະ, ຈຸປ່ຽນ. ແຕ່ຖ້າວ່າ ຖ້າມີຈຸມາປ່ຽນ ຄືຕົວຢ່າງທີສອງນີ້ ເຮົາຈະອ່ານໃດ? ກໍຄືໃນນີ້ຈະເຫັນຈຸປ່ຽນມາຈັບ ແລ້ວກໍມີ OH ມາຕໍ່ກັນເນາະ. ສະນັ້ນໃນການອ່ານເຮົາຕ້ອງໝາຍຕົວເລກ, ເຊິ່ງໃນການໝາຍຕົວເລກຈະມີຂໍ້ສັງເກດແນວໜຶ່ງໃຫ້ສັງເກດເນາະ, ກໍຄືຕົວເລກທີ່ເຮົາຈະໝາຍໃຫ້ມັນໃກ້ກັບຈຸ OH ຫຼືວ່າຈຸເຫຼົ້າ ຕົວເລກນ້ອຍທີ່ສຸດເນາະ, ກໍຄືເຮົາຈະໝາຍເລກ 1 ໃສ່ນີ້ເລີຍ. ອັນນີ້ມັນເໝາະເລີຍວ່າເລກ 1 ຢູ່ນີ້ ໜຶ່ງ ສອງ ສາມ ສີ່. ສະນັ້ນໝາຍແລ້ວ ຈຸປ່ຽນຢູ່ຕຳແໜ່ງທີສອງ ກໍອ່ານຈຸປ່ຽນຂຶ້ນກ່ອນ 2 ເມຕິວ 1 ບູຕາໂນນ. ໜຶ່ງມາຈາກໃສ? ໜຶ່ງກໍຄືຕຳແໜ່ງ OH ຈັບເນາະ, 1 ບູຕາ, ບູຕາກັບກາບອນສີ່ໂຕເປັນສາຍຢ່າງນັ້ນ ລົງທ້າຍໂດຍຕາໂນນ ກໍຄືເຫຼົ້າ. ມາເບິ່ງຕົວຢ່າງທີສອງ. ຕົວຢ່າງທີສອງຄືກັນ ເປັນສາຍຍາວ ແລະ ກໍມີກິ່ງຂຶ້ນມາຈັບຫຼາຍໆ. ສະນັ້ນເຮົາຕ້ອງມາວິເຄາະເບິ່ງ ເຮົາຊິນັບ ຫຼືວ່າໝາຍເລກຕັ້ງແຕ່ໃສຫາໃສ. ສະນັ້ນເຮົາຊິໝາຍເລກຕັ້ງແຕ່ CH3 ຢູ່ເບື້ອງລຸ່ມຂຶ້ນໄປ ໜຶ່ງ ສອງ ສາມ ສີ່ ຫ້າ ຫົກ ກໍໄດ້ ຫຼືເຮົາຊິໝາຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເນາະ. ສະນັ້ນເຮົາກໍໝາຍເລກເບື້ອງ ຄືລວມກັນລະ ຈຸ OH ຕ້ອງເປັນເລກນ້ອຍທີ່ສຸດເນາະ ທີ່ມັນຕໍ່ຫັ້ນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ສະນັ້ນເຮົາໄດ້ເລກແລ້ວ ເຮົາກໍຈະອ່ານຈຸປ່ຽນຫັ້ນກ່ອນ. ໃນອ່ານຈຸປ່ຽນ ເຮົາຕ້ອງອ່ານຈຸໃດທີ່ເປັນມີລິຊິດຂຶ້ນກ່ອນ ລະຫວ່າງເມທິວກັບເອທິວ, ຢ່າງວ່າຕ້ອງເປັນເອທິວຂຶ້ນກ່ອນເນາະ, 4 ເອທິວ ແລ້ວກໍ 2 ເມທິວ, ເມທິວມັນຈະເປັນທີສອງ ແລ້ວກໍ 2 ເຮັບຕາໂນນ, ເຮັບມາແຕ່ເຈັດໂຕກາບອນສາຍຍາວ, ສອງຄືຕຳແໜ່ງ OH ຈັບ ລົງທ້າຍໂດຍຕາໂນນ. ອັນນີ້ແມ່ນຫຼັກການອ່ານເຫຼົ້າປະເພດໂມໂນອານໂກນເນາະ. ບັດນີ້ມາເບິ່ງຂັ້ນຂອງເຫຼົ້າ, ບັດນີ້ຂັ້ນຂອງເຫຼົ້າໃນອັນ ຂອງອານໂກນຫັ້ນ ມັນມີຫຍັງແດ່ ມີຈັກຂັ້ນເນາະ? ໝາຍຄວາມວ່າອານໂກນມີຈັກຂັ້ນ ໂມໂນອານໂກນເນາະ ກໍຄືຢູ່ມີສາມຂັ້ນ, ຂັ້ນໜຶ່ງ ຂັ້ນສອງ ຂັ້ນສາມ. ສັງເກດແນວໃດວ່າຂັ້ນເຫຼົ້າຊິມີສາມ? ຈະເບິ່ງເດ້ເຖິງຈະຮູ້. ຂັ້ນທີໜຶ່ງ ສັງເກດງ່າຍໆເນາະ, ສັງເກດເບິ່ງກາບອນທີ່ຕໍ່ກັບ OH ຫັ້ນ ມັນມີຮີໂດຣເຊນຈັບຢູ່ຫັ້ນ ຫຼືວ່າທາດອື່ນຈັບຢູ່ຫັ້ນ ສອງອະຕອມກາບອນຮີໂດຣເຊນ, ສອງອະຕອມຮີໂດຣເຊນເນາະ, ເອີ້ນວ່າຂັ້ນໜຶ່ງ ເອີ້ນວ່າເອຕາໂນນ. ບັດນີ້ຂັ້ນສອງ ສັງເກດເບິ່ງເນາະ, ກາບອນທີ່ຕໍ່ກັບ OH ຫັ້ນ ມີຮີໂດຣເຊນຕົວໜຶ່ງຢູ່ຫັ້ນ. ສັງເກດງ່າຍໆ ອັນນີ້ແມ່ນຫຼັກການທີ່ຂ້າພະເຈົ້າໄດ້ສຶກສາມາເນາະ, ມັນກໍປົກກະຕິມີໜຶ່ງໂຕ ໜຶ່ງອະຕອມ ເປັນຂັ້ນສອງເນາະ. ສະນັ້ນໃນການອ່ານຕ້ອງໝາຍເລກ ໜຶ່ງ ສອງ ສາມ. ໂຕຂັ້ນໜຶ່ງຫັ້ນ ເຮົາຈະໝາຍເລກຫຼືບໍ່ໝາຍກໍອ່ານເອຕາໂນນຄືກັນ, ແຕ່ໂຕນີ້ຕ້ອງໝາຍເລກ. ຄັນເຮົາບໍ່ໝາຍ ເຮົາບໍ່ຮູ້ວ່າ OH ຈັບຕຳແໜ່ງທີສອງເນາະ, ກາບອນຕົວທີສອງ, ສະນັ້ນຕ້ອງໝາຍ. ອ່ານວ່າ 2 ໂປປາໂນນ ກໍຄື OH ມັນຈັບຢູ່ຕຳແໜ່ງສອງຂອງສາຍກາບອນ, ສະນັ້ນສາຍກາບອນເຮົາຕ້ອງໝາຍສາຍກາບອນທີ່ໃຫ້ມັນຍາວທີ່ສຸດເນາະ. ຂັ້ນທີສາມ ເຮົາສັງເກດເບິ່ງອີກວ່າ ໂຕກາບອນໂຕລະຫວ່າງກາງຫັ້ນ ບໍ່ມີຮີໂດຣເຊນ, ບໍ່ມີອະຕອມຮີໂດຣເຊນຈັກໂຕເນາະ, ເປັນຂັ້ນສາມ. ສະນັ້ນໂຕນີ້ກໍຕ້ອງໝາຍເລກ ໜຶ່ງ ສອງ ສາມ ຫຼືວ່າ ໜຶ່ງ ສອງ ສາມ ລົງມາລຸ່ມນີ້ກໍໄດ້, ເພາະວ່າສະນັ້ນໃນການອ່ານກໍ ໂຕໃດມັນເຫຼືອຕ້ອງເປັນກິ່ງ ກໍຄືຕຳແໜ່ງທີສອງ 2 ເມທິວ 2 ໂປປາໂນນ. ໂປປາກໍຄືກາບອນສາມໂຕ, 2 ໂປປາໂນນ, ສອງຄືຕຳແໜ່ງຂອງ OH ຈັບ. ອັນນີ້ແມ່ນໃນການອ່ານເນາະ, ແຕ່ວ່າອັນນີ້ແມ່ນຂັ້ນຂອງເຫຼົ້າ ມີຢູ່ສາມຂັ້ນລັກສະນະນັ້ນ. ບາດນີ້ມາເບິ່ງໂພລີອານໂກນ. ໂພລີອານໂກນໝາຍຄວາມວ່າຈັ່ງໃດ? ກໍໝາຍເຖິງ OH ມາຕໍ່ກັບສາຍກາບອນນັ້ນຫຼາຍກວ່າໜຶ່ງຈຸ ຫຼືວ່າໜຶ່ງ OH ເນາະ. ຕົວຢ່າງຄືຈັ່ງຊີ້ ກາບອນມີສອງ ແຕ່ OH ມາຕໍ່ໝົດສອງ OH ຢູ່ຫັ້ນ, ເຮົາຈະອ່ານວ່າຈັ່ງໃດ? ຄວາມໝາຍຢູ່ນີ້ ຖ້າໂອຫັດມີສອງໂຕກໍດີ ຖ້າສາມກໍຕຣີ ສີ່ກໍເຕຕາ ໄປເລື້ອຍໆ. ສະນັ້ນຊື່ຂອງມັນອ່ານວ່າ ເອຕານດີໂອນ. ອັນນີ້ເຮົາອາດຈະອ່ານໄປຕາມອະນຸກົມຂອງອັນການ ແຕ່ລົງທ້າຍດ້ວຍດີໂອນຊື່ໆເນາະ. ມາເບິ່ງຕົວທີສອງ ຕົວທີສອງມີໂອຫັດສາມຕົວເນາະ ຈັບກັບກາບອນທຸກໂຕເລີຍ ເພາະວ່າກໍມີສາມໂຕ ເຮົາຈະອ່ານຈັ່ງໃດ ມີສາມໂຕເນາະ. ໂປປານຕຣີໂອນ ກໍອ່ານໄປຕາມອະນຸກົມຂອງອັນການ ແຕ່ວ່າລົງທ້າຍໂດຍຕຣີ ກໍຄືໂອຫັດສາມໂຕ ລົງທ້າຍໂດຍໂອນ ກໍຮູ້ເລີຍແມ່ນພວກໂພລີອັນໂກນ. ອັນນີ້ແມ່ນການອ່ານຊື່ປະເພດເລົ້າແບບພື້ນຖານເນາະ ແຕ່ວ່າກໍຍັງມີຫຼາຍວິທີທີ່ສັບສົນກວ່ານີ້ ແຕ່ວ່າຂ້າພະເຈົ້າສະເໜີແບບຂັ້ນພື້ນຖານທີ່ສຸດ. ສະນັ້ນຄິດວ່າບັນດານັກຮຽນນັກສຶກສາທີ່ກຳລັງສຶກສາຮ່ຳຮຽນຫັ້ນ ຄິດວ່າຄລິບນີ້ມີປະໂຫຍດ ແລະ ໃຫ້ຜູ້ທີ່ຮ່ຳຮຽນຫັ້ນໄດ້ຮັບປະໂຫຍດ ແລະ ຮູ້ຈັກອ່ານ ກະລຸນາກົດຕິດຕາມ ກົດແຊ ກົດວິວໃຫ້ເນາະ ເພື່ອໃຫ້ທຸກຄົນໄດ້ຮຽນຮູ້. ຂໍຂອບໃຈ.